ນີ້ໄກ່ ອັນນີ້ ຕາຍ ໄກ່ຜູ້ເຂົານະມັກຈິກ ໄກ່ຜູ້ຂ້ອຍມັນບໍ່ຄ່ອຍຈິກດອກ. ອໍ ໄກ່ຜູ້. ໄກ່ຜູ້ ແມ່ເບີຍ. ໂອ້ ໂດຍ ໂດຍ ໂດຍ. ໄກ່ແດງໆ. ໄກ່ແດງໆຫັ້ນເນາະ. ບໍ່ ມັນຢູ່ນຳກັນຕະຫຼອດ ຈົນມັນໃຫຍ່ນຳກັນເນາະ ມັນບໍ່ຈິກ. ມື້ວານນີ້ກໍຄ່ອຍດຶງອອກ. ຕື່ນເຊົ້າມາ ງົງເລີຍຕິ? ຢູ່ເຊົ້າເລີຍ. ດຽວໄປເອົາ. ມັນຕາຍໃນຄອກເລີຍບໍ່? ໂດຍ. ບໍ່ແມ່ນມີແນວກັດມັນບໍ່ ໄອ້ແກ້ວ? ບໍ່ ບໍ່ມີຫຍັງເນາະ. ໂດຍ. ເບິ່ງມັນຈິກ. ນີ້ລອຍຈິກອີ່ຫຼີພີ່ນ້ອງເອີຍ. ຂຽວເບິດ. ນີ້ເນາະ ຕາຍຍ້ອນໂຕຜູ້. ນີ້ ຊ້ຳຄ່ອຍ. ນີ້ເນາະ. ແມ່ນ. ໂອ້ຍ ໂດນຈິກ ໂດນເຕະ ໂດນຕ່ອຍອະເນາະ. ແມ່ນ. ພີ່ນ້ອງເອີຍ. ນັ້ນແຫຼະໂຕຜູ້ໂຕນີ້. ຕາຍຈົນໄດ້ພີ່ນ້ອງ ແຍ່ແລ້ວບາດນີ້ເນາະ. ລາວເຕະໄກ່ຂ້ອຍຈົນຕາຍ. ເສຍດາຍໄດ້ໄກ່ສີຂາວນີ້ ຂ້ອຍມັກສີມັນ. ສີຂາວນີ້. ໂອ້ ນີ້ຕ້ອງໃສ່ກະທິເຍາະ ຊື້ກະທິມາກ່ອງ. ຂ້ອຍເບິ່ງມັນຄູ່ມື້ໄກ່ໂຕນີ້ນະ. ຕາຍບໍ່ຕາຍຊ້ຳ. ຕາຍຊ້ຳ. ສາວັນເພິ່ນຄິດຮອດໄກ່ພີ່ນ້ອງເອີຍ. ຄິດຮອດແຫຼະ. ເບິ່ງແຍງມັນຄູ່ມື້ເລີຍນະໂຕນີ້ຫະ. ໂອ້ ເບິ່ງຄູ່ມື້ແຫຼະ. ເກືອເຂົ້າຢ່າງດີເລີຍ. ໂດຍ ເບິ່ງນະ ອ້ວນອີ່ຫຼີ. ອ້ວນອີ່ຫຼີພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ທັກທາຍສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ບ່າວຫຼ້າກໍຍັງຢູ່ໃນເຮືອນໃນຊານທາງແມ່ແກ້ວຢູ່ພີ່ນ້ອງເອີຍເນາະ. ເຮົາກໍຈະມາເບິ່ງບັນຍາກາດຍາມເຊົ້າໆ ຫຼັງຈາກທີ່ວ່າເຮືອນຊານເສັດສິ້ນແລ້ວເນາະ ທາງອ້າຍແກ້ວ ເອື້ອຍວັນ ເພິ່ນກໍຊິພາກັນເກັບກວາດເຮືອນຊານເນາະ. ເປັນຈັ່ງໃດເອື້ອຍວັນ? ເກັບຂະຫຍະ. ເກັບຂະຫຍະ ເກັບກວາດເຮືອນຊານ ເພາະວ່າມັນແລ້ວແລ້ວເນາະ. ກໍມີແຕ່ວ່າມອບໜ້າທີ່ໃຫ້ຊຸມເຈົ້າເກັບກວາດເຮືອນຊານເດີເນາະ ເພາະວ່າມື້ອື່ນກໍຊິເປັນມື້ຂຶ້ນເຮືອນແລ້ວເດີ. ໂດຍ ກໍມີແຕ່ວ່າເກັບກວາດທຳຄວາມສະອາດເນາະ. ເອົາ ພີ່ນ້ອງ ບ່າວຫຼ້າກໍຈະໄດ້ແນະນຳໃຫ້ເພິ່ນ ໄມ້ເສດເຈົ້າ ກະເອົາໄປເຮັດ ຄອກໄກ່ກໍໄດ້ນະ. ບໍ່ ໂຕເສດກະຕ່ອນກະແຕ່ນນະ ເອົາໄປເກັບໄປຂີ້ໄຟນະ ເອົາໄປດັງໄຟໃສ່ກະສອບໄປເທໄວ້ເດີ. ໂດຍ ເນາະ ນີ້ພີ່ນ້ອງເອີຍ ເພິ່ນກໍຊິເກັບເອົານະ ກວາດເອົາ. ມີໄມ້ພອຍບໍ່? ຄືເຫັນໄມ້ພອຍຢູ່ ແຕ່ວ່າໄມ້ເສດຫາເກັບ ເອົາໄປໄວ້ດັງໄຟເດີ. ຂວດຂຽດນີ້ກໍເກັບ ເປັນຂະຫຍະ ເກັບຖິ້ມເລີຍຕອນນີ້. ເອົາ ສະບາຍດີເດີຍາມເຊົ້າ. ສະບາຍດີ. ໂດຍ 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 ເຮົາກໍຊິໃຫ້ເພິ່ນເກັບກວາດເຮືອນຊານ ແລະກະສວຍໆມາ ເຮົາກໍຈະໄດ້ໄປສັ່ງອາຫານແມ່ນບໍ່? ໂດຍ ອາຫານການກິນພີ່ນ້ອງເອີຍ ເພື່ອມາຂຶ້ນເຮືອນໃໝ່ເນາະ. ທາງອ້າຍແກ້ວກໍບໍ່ຮູ້ເຮັດຫຍັງ. ໂອ້ ສະບາຍດີເດີອ້າຍແກ້ວ. ສະບາຍດີ. ອໍ ດີ ສະບາຍດີ. ເລັວໆ ຈັບກ່ອນ ຈັບກ່ອນ. ໂອ້ ສະບາຍດີ. ໂອ້ ຄືມາແຕ່ງຕົວຫຼໍ່ແທ້ມື້ນີ້ ຊິໄປໃສນີ້? ຮະ? ຫຼິ້ນໝາກປຸ້ງ. ເຮັດຫຍັງອ້າຍແກ້ວນີ້? ທາສີ. ທາສີ. ໂດຍ. ພີ່ນ້ອງເອີຍ ໂອເຄ. ຝົນຕົກບໍ່ແຮງ ນ້ຳເຂົ້າ. ພຸ້ນພີ່ນ້ອງເອີຍ ຕາເວັນກຳລັງຊິຂຶ້ນເນາະ. ບັນຍາກາດຍາມເຊົ້າໆເນາະ ມື້ຄືນນີ້ກໍມີຝົນຕົກປອຍໆ ພີ່ນ້ອງເອີຍເນາະ ຢູ່ທາງເຂດບ້ານອ້າຍແກ້ວເນາະ. ມື້ວານນີ້ເພິ່ນບໍ່ທັນມາພີ່ນ້ອງເອີຍເນາະ. ນີ້ ມື້ນີ້ບໍ່ຮູ້ວ່າເພິ່ນຊິມາຫຼືບໍ່ເນາະ ເພິ່ນບອກວ່າສ້ອມລົດຍັງບໍ່ທັນແລ້ວພີ່ນ້ອງເອີຍ ພໍຊິມາດຸດທີ່ກັນ ລົດດັນເສຍກ່ອນເພິ່ນວ່າ ບໍ່ລະກໍລໍພີ່ນ້ອງເອີຍເນາະ. ເພິ່ນກໍມາບອກວ່າລົດເສຍເພິ່ນວ່າເນາະ ແຕ່ວ່າໜ້າຈະເປັນມື້ນີ້ພີ່ນ້ອງ ເພິ່ນບອກວ່າປະມານ 10 ໂມງຕອນເຊົ້າໜ້າຈະມາເພິ່ນວ່າ ພີ່ນ້ອງເອີຍ. ທາງວາລາກໍຮື້ຮົ້ວຖ້າແຕ່ວານນີ້ພີ່ນ້ອງເອີຍ ກັບອ້າຍແກ້ວເນາະ ເພິ່ນກໍເຮັດແຕ່ເຊົ້າໆວານນີ້ ລໍບໍ່ເຫັນລົດມາພີ່ນ້ອງເອີຍ ຈົນຄ່ຳເພິ່ນຈະໄດ້ມາບອກພີ່ນ້ອງເອີຍເນາະ. ຕັດພາບມາຢູ່ທາງເອື້ອຍວັນຄືເກົ່າ. ມາ ຕື່ນລະມາ. ສີໃໝ່ຄືສີໄມ້ປະດູ່ບໍ່ ສີໄມ້ກ້ຽງ ກ້ຽງງາມເລີຍ. ຕົວນີ້ກະເຈົ້າເກັບ ນັ້ນແຫຼະ ໃຫ້ມັນເກັບຕົວນີ້ໄປອ້ອຍໄຟລຸກເນາະ ໃສ່ເຕົາພໍດີຄັກເລີຍ ເພາະວ່າເຮົາກໍບໍ່ຕ້ອງໄປຫາພື້ນທຳມະຊາດພີ່ນ້ອງເອີຍ ເພາະວ່າມັນເປັນເສດໄມ້ທີ່ເຫຼືອຈາກການເຮັດເຮືອນເນາະ. ເພິ່ນກໍຈະໄດ້ທຳຄວາມສະອາດນີ້ໜ້າບ້ານໜ້າຫຍັງພີ່ນ້ອງ ເພາະວ່າມື້ອື່ນນີ້ກໍຈະເປັນອັນມື້ຂຶ້ນເຮືອນໃໝ່ເນາະ ມື້ເລີກງາມຍາມດີ. ຫຼັງຈາກທີ່ເຮັດໂຕນີ້ເສັດເນາະ ກະຊິໄດ້ໄປກະກຽມເຂົ້າຂອງແມ່ນບໍ່ເອື້ອຍວັນ? ກະກຽມເຂົ້າຂອງເຄື່ອງໃຊ້ ແລ້ວກະອາຫານການກິນເນາະ ເພາະວ່າມັນຂຶ້ນເຮືອນນີ້ມັນກໍມີຫຼາຍຢ່າງພີ່ນ້ອງເອີຍເນາະ ມັນກໍຕ້ອງມີອາຫານແດ່ ແລ້ວກະອັນພວກເຂົ້າປຸ້ນບໍ່ ອີ່ຫຍັງພວກນັ້ນນີ້ເນາະ ຂອງຫວານເນາະ ຂາດບໍ່ໄດ້ຄືຂອງຫວານ ເພາະວ່າຄືຄົນນີ້ເພິ່ນຊິເລົ່າມາຫຼາຍເຕີບຢູ່ບໍ່ເອື້ອຍວັນ? ມັນກໍຫຼາຍຢູ່ ແຕ່ວ່າເພິ່ນຊິມາຈັກບໍ່ ແຕ່ວ່າກໍຫຼາຍຄົນຢູ່ ບາງເທື່ອເພິ່ນກໍອັນຄາວຽກຄາງານເນາະ ໂດຍ ຄາໄຮ່ຄານາພີ່ນ້ອງເອີຍ. ລະວັງຕະປູເດີນີ້ ເດັກນ້ອຍ ນີ້ໆໆ ມັນຫງາຍຂຶ້ນອີ່ຫຍັງ ວານເອົາໄປດອງໄຟໂລດ ຕ້ອງມີຕະປູໄປສອດເຂົ້າໄຟ ຫຼືວ່າໄປເຮັດໃດກໍໄດ້ ຢ້ານເດັກນ້ອຍແລ່ນຫຼິ້ນແຖວນີ້ ໄປຢຽບໃສ່ຕະປູ ໂອ້ຍ ອັນຕະລາຍເດ້ນະ. ທັງເຄື່ອງປູກເນາະພີ່ນ້ອງເອີຍ. ອູ້ຍ ອັນນ່າ ເອີວັນ ອັນນີ້ເຈົ້າເອົາຝຸ່ນມາໂຮຍໃສ່ເດີ ຝຸ່ນທີ່ເຈົ້າເຜົາຫາ ມັນອອກ ມັນມີບົ້ງເນາະ. ມັນມີບົ້ງແລ້ວເຂົາກໍ ອັນນັ້ນແຫຼະ ມັນຖືກ ຜັກອີ່ຕູ່ ວ່າມັນມີບົ້ງ ນີ້ບົ້ງ ບົ້ງກິນໃບມັນນີ້ ໃບຜັກອີ່ຕູ່ນີ້ ເຈົ້າຕ້ອງເອົານະ ຝຸ່ນນະມາໂຮຍໃສ່ເດີ ອັນເຖົ່າຖ່ານນັ້ນ ອັນຂີ້ເຖົ່າມັນຫາມາໂຮຍ ໂຮຍ ໂຮຍໃສ່. ປ້າ ພີ່ນ້ອງເອີຍ ພຸ້ນ ຜັກເພິ່ນ ເປັນແຕ່ຜັກບົ່ວພີ່ນ້ອງເອີຍເນາະ. ນີ້ ຕົວນີ້ສ່ວນເຂົ້າຄືນຕົວນີ້ ເອົາເຂົ້າກອງມາຄືນ. ຂຶ້ນໃສ່ ມັນຢູ່ຕິດບັນໄດພຸ້ນ. ແຜ່ນລຽບພຸ້ນນະ ຫັກຖິ້ມເລີຍວັນ ໃຊ້ການບໍ່ໄດ້ດອກ ມີແຕ່ວ່າເອົາແຕ່ເກັບແຕ່ເສດໄມ້ໄວ້ ຫຼືວ່າເອົາ ເອົາໄປຖິ້ມເລີຍບໍ່? ແຜ່ນລຽບນະ ຂາວໆ ໃສ່ຫຍັງບໍ່ໄດ້ນະ. ພຸ້ນ ເອົາໄປຢຽບໃສ່ຫົນທາງ ບ່ອນນ້ຳນະມັນ. ເອົາໄວ້ແຕ່ແຜ່ນໃຫຍ່ ແຜ່ນໃຫຍ່ເອົາໄວ້ເພື່ອມີປະໂຫຍດ ນີ້ນະ ແຜ່ນໃຫຍ່ໂຕນີ້. ນີ້ບໍ່? ຕົວແຜ່ນຊີ້ໃຫຍ່ເອົາໄວ້ໂລດ ຕົວແຜ່ນນ້ອຍໆ ກະດຸກກະດິກນະ ພໍດີມັນ ອັນນ່າ ເອົາໄປໃສ່ບ່ອນມັນເປັນບຸງ ຫຼືວ່າຢຽບໃສ່ໃນບ່ອນໃດ ມັນໃນຕາລ່າງນີ້ກໍໄດ້ນີ້ ໃຫ້ມັນຖົມ ໃນບ່ອນໃດມັນມີຂີ້ຕົມ ເອົາໃສ່ມັນຈັ່ງແຂງ. ບາດນີ້ພໍເຮົາຂຶ້ນເຮືອນຂຶ້ນຊານແລ້ວ ມີເວລາເຮົາກໍນີ້ ເອົາເສດໄມ້ເຫຼົ່ານີ້ເອົາໄປເຮັດຕຽງເດີ ສາມາດເຮັດຕຽງໃຫຍ່ໄດ້ໄດ໋ນະ. ນີ້ ເສດແປ້ນເຮົາຄືວ່າຫຼາຍເນາະ ເອົາໄປເຮັດຕຽງໄດ້ເລີຍນີ້ ຕຽງຊີ້ໃຫຍ່ນັ່ງໃນຕາລ່າງນີ້ ຍັງກວ້າງເນາະ. ຫຼືໄປຖິ້ມໃນບຸງບ່ອນໃດຫົນທາງກໍໄດ້ ໃຫ້ລົດເຂົາຢຽບ ມັນຈັ່ງອັນນະ ຫຼືວ່າຢາກໃສ່ໃນບ່ອນໃດທີ່ມັນເປື້ອນ ມີນ້ຳມີຫຍັງຫັ້ນເດ. ນີ້ບ່ອນນ້ຳເຊາະນີ້ ແຖວໜ້າບ້ານ ຕົວນີ້ກໍຢຽບລົງ ຢຽບເອົານະ ທຸບໆໆໆ ກັນນ້ຳເຊາະເນາະ. ໂອ້ໂຫ ຢຽບຂຶ້ນໄປ ມັນກໍກັນນ້ຳເຊາະໄດ້. ຢຽບ ນີ້ນ້ຳມັນຊິເຊາະໄປເລື້ອຍໆ ພີ່ນ້ອງເອີຍ ຊິເຊາະແລ້ວກໍໄຫຼເປັນຄອງໄວໆ ຂະໜາດເນາະ ເນາະ. ອັນນີ້ຕ້ອງແກ້ໃໝ່ລະ ຊຸມເຈົ້ານີ້ ມັນຊິເປັນຫ້ອມໄປເລີຍເດ້ນີ້ ພີ່ນ້ອງເອີຍ ທາງໜ້າບ້ານ. ແຕ່ວ່າຊິໃຫ້ລົດເຂົາຍູ້ລົງມາແຕ່ພຸ້ນມາປິດໜ້ານີ້ ພີ່ນ້ອງ ຊິລອງໃຫ້ລົດເຂົາຍູ້ມາແຕ່ພຸ້ນ ເຂົາປິດແລ້ວຊິໄປປ່ອຍນ້ຳອອກໄປທາງຂ້າງ ພີ່ນ້ອງ ໃຫ້ມັນໄຫຼໄປທາງຂ້າງພີ້. ຊິໃຫ້ລົດເຂົາດຸດມາແຕ່ພຸ້ນ ດຸດໆ ມາຖົມມັນນີ້ ໃຫ້ມັນຄອດໄປແບບຊັ້ນ ພີ່ນ້ອງ ແລ້ວໃຫ້ນ້ຳທັງເບິດໄຫຼໄປພຸ້ນ ໄຫຼອ້ອມແຕ່ພຸ້ນເນາະ ບໍ່ໃຫ້ມັນໄຫຼຜ່ານນີ້ ພີ່ນ້ອງເອີຍ. ລົດເຂົາມາມື້ນີ້ ເຂົາຊິໃຫ້ເຂົາແປງໃຫ້ເນາະ. ໂອ້ ແລ້ວ ສຸກໄວເນາະ ມົວໂຕນີ້ເນາະ. ໂດຍ ແຕ່ວ່າເຈົ້າຢ່າລືມເດີ ສຳຄັນ ໄອ້ວັນ ຫຍິບໄວ້ ເຫັນບໍ່ນີ້ ມັນໂດນໄຟແລ້ວມັນຫ່ຽວເຂົ້າ ແລ້ວມັນຫົດ ເຫັນບໍ່? ແລ້ວມັນຂີ້ ຖ້າຂີ້ປຸບປັບມາແລ້ວ ມັນຊິຜຶ່ງໝົດໄດ໋ບັດນີ້ ມວຍນີ້. ນີ້ພີ່ນ້ອງ ລັກສະນະການຜຶ່ງຂອງມັນ ມັນຊິເປັນແບບນີ້ ຖ້າຜຶ່ງອອກແລ້ວມັນກະຊິໃຊ້ການບໍ່ໄດ້ເນາະພີ່ນ້ອງ. ນີ້ເຮົາຕ້ອງໃຊ້ເປັນອັນ ຜ້າທີ່ກັນໄຟ ກັນໄຟລົນ ພີ່ນ້ອງເອີຍນີ້ ເພາະໄຟມັນລົນແລ້ວມັນ ອັນ ຜ້າໄມ້ຫຍິບນີ້ມັນຊິຂີ້ອອກມາ ພີ່ນ້ອງເອີຍເນາະ ມັນກໍເຮັດໃຫ້ຫວດໃຊ້ການບໍ່ໄດ້ດົນປານໃດ ພີ່ນ້ອງ. ອັນນີ້ລົງມາເບິ່ງເຄື່ອງບິນເດີດິວ. ໄກ່ມັນໄປຕະ ອັນນັ້ນຕາຍພາກໄດ້ນີ້. ຮະ? ຈິກກັນມື້ວານນີ້ເດ້. ໄກ່ໃຜຕາຍ? ຂອງຂ້ອຍ. ຕາຍແຫຼະ. ໄກ່ຂຶ້ນໄປຈິກເຂົາເລັວໆໆ. ໂອ້ ໄກ່ຕາຍ. ໂອ້ ໄກ່ຕາຍ ມັນໄລ່ຊ່ວງ ທະເລາະກັນ ທະເລາະກັນ. ໂອ້ ໄກ່ອ້າຍແກ້ວຕາຍພີ່ນ້ອງເອີຍ. ໂອ້ຍ ເສຍດາຍເດ້ ໄກ່ກຳລັງຊິໄຂ່. ເກີດເລື່ອງໃຫຍ່ ສົງໄສມັນອັນນີ້ເນາະ ມັນຖືກຕົວຜູ້ຕີມັນເນາະ. ແມ່ນ ພີ່ນ້ອງເອີຍ ນີ້ ຂ້ອຍໄປຂັງໄວ້ໃນຄອກ ເປີດໂລງຕອນເຊົ້າ ອ້າວ ໄປແລ້ວ. ໂອ້ ມັນຕາຍໃນຄອກເລີຍ. ໂດຍ. ເອີ ນີ້ມັນຊ້ຳ ຕົວຜູ້ຕີອີ່ຫຼີ. ນີ້ຈິກມັນ. ໂອ້ ຕົວຜູ້ເຕະມັນນະ. ໂອ້ໂຫ ພີ່ນ້ອງເອີຍ ນີ້ບາດ ຕົວຊ້ຳເບິດເລີຍນີ້ເນາະ. ໂອ້ ຕົວຜູ້ ນີ້ໆ ຕົວດຳປີເລີຍ. ຂົ້ວເຂັມກໍໄດ້. ພີ່ນ້ອງເອີຍ. ບໍ່ແມ່ນວ່າໄກ່ມັນເປັນອັນອື່ນ ບໍ່ແມ່ນ. ຕົວຜູ້ມັນໄລ່ເຊີງແລ້ວ ມັນບໍ່ໃຫ້ເຊີງຕົວນີ້ເນາະ. ແມ່ນ ມັນຍັງບໍ່ໃຫຍ່ເນາະ. ມັນອ້ວນປຸກເລີຍນີ້. ພີ່ນ້ອງເອີຍ. ດຽວກິນຂ້າວກ່ອນ ມາກິນແຕງໂມແລ້ວເຊົ້າໆ. ເອົາ ສະບາຍດີເດີລຸງ. ສະຫວັດດີຄັບ ຍາມເຊົ້າ. ເບິ່ງ ເບິ່ງ ລູກເບິ່ງ ຂົ້ວໄກ່ກໍ ຈະຂົ້ວເຄັມໆ ອະລ່ອຍ. ຕາກແຫ້ງໄວ້ເນາະ ແລ້ວກໍ ຜັດເຜັດບໍ່? ໃຊ່ ຜັດເຜັດກໍໄດ້ ໄມ່ຕົ້ມນ້ຳເຍອະໆ ຕົ້ມນ້ອຍໆ ກໍລວກຍາກ. ເປັນໄກ່ບ້ານ ຫາໄກ່ພັນມັນຈະແດງໆ. ອໍ ສີມັນຈະແບບນີ້. ໄກ່ຕົວຂາວໆ ອ່ະ ທີ່ໂດນ ນີ້ຕົວຜູ້ທຳຮ້າຍເຕັມໄປໝົດ ລອຍຂ້ຽວລອຍອະໄລເນາະນີ້ ພີ່ນ້ອງເອີຍ. ຕ້ອງຂັງໄວ້ຕ່າງຫາກເລີຍ ຕົວຜູ້ອະ. ຕົວຜູ້ມັນຈິກຕົວແມ່ມັນ. ນີ້ໄກ່ອັນນີ້ ຕາຍ. ໄກ່ຜູ້ເຂົານະມັກຈິກ ໄກ່ຜູ້ຂ້ອຍມັນບໍ່ຄ່ອຍຈິກດອກ. ອໍ ໄກ່ຜູ້ ໄກ່ຜູ້ ແມ່ເບີຍ. ໂອ້ ໂດຍ ໂດຍ ໂດຍ. ໄກ່ແດງໆ ໄກ່ແດງໆ ຫັ້ນເນາະ. ບໍ່ ມັນຢູ່ນຳກັນຕະຫຼອດ ຈົນມັນໃຫຍ່ນຳກັນເນາະ ມັນບໍ່ຈິກ. ມື້ວານນີ້ກໍຄ່ອຍດຶງອອກ. ຕື່ນເຊົ້າມາ ອັນ ງົງເລີຍຕິ. ຢູ່ເຊົ້າເລີຍນະ. ດຽວໄປເອົາ. ມັນຕາຍໃນຄອກເລີຍບໍ່? ໂດຍ. ບໍ່ແມ່ນມີແນວກັດມັນບໍ່ ອ້າຍແກ້ວ? ບໍ່ມີຫຍັງເນາະ. ໂດຍ. ສະແດງວ່າເອົາໄປເຂົ້າຄອກແລ້ວມັນກໍນອນໃນຄອກ ກໍຕາຍຊ້ຳເນາະ. ໂດຍ. ບໍ່ແມ່ນໄກ່ແມ່ພັກເນາະ. ບໍ່. ແມ່ພັກ ພີ່ນ້ອງເອີຍ ເກີດເລື່ອງໃຫຍ່ເລີຍເນາະ ໄກ່ຕາຍພີ່ນ້ອງ. ໄກ່ອ້າຍແກ້ວກັບເອື້ອຍວັນເພິ່ນ ເສຍດາຍຢູ່ບໍ່ນີ້? ເສຍດາຍແລ້ວ. ໄກ່ ໄກ່ ກຳລັງຊິໄຂ່ ເບິ່ງເດ້ ອ້ວນຈົນ ອ້ວນໄດ້ນີ້. ບໍ່ໄດ້ ອ້ວນເນາະ ເປັນຫຍັງເດ້ໄກ່ ເກືອເຂົ້າຢ່າງດີເນາະ. ນີ້ມັນຕົວຜູ້ເນາະ ສັບມັນ. ແມ່ນ. ພີ່ນ້ອງເອີຍນີ້ເນາະ. ຂ້ອຍກໍໄປຈັບເຂົາມື້ຄືນນີ້ນະ ໄປເບິ່ງຕອນເຊົ້າ ຄືບໍ່ເຫັນລົງມານະ. ມື້ຄືນນີ້ມັນບໍ່ໄດ້ເຫງົາບໍ່ໄດ້ຫງອຍເດ້ ແຕ່ວ່າຈະວ່າມາຕາຍ. ອັນນີ້ຢູ່ໃສອັນນີ້? ເປັນຕາອີດູມັນເນາະ. ໄກ່ບ່າວສັນຍາຊື້ມາໃຫ້ທັງເບິດຈັກໂຕນະ? ເຈັດໂຕ. ມັນຍັງເຫຼືອຫົກແລ້ວບັດນີ້ເນາະ. ເຫຼືອຫົກ. ໂອ້ ແຕ່ກະຢ່າມັນດອກ ໂຕໜ້າກຳລັງໄຂ່ຢູ່. ຈັກໂຕກຳລັງໄຂ່? ໄຂ່ສາມ. ຫັ້ນເດ້ ກໍຊິໄດ້ລູກຕໍ່ ອັນນີ້ ມັນຊິຟັກແລ້ວແມ່ໜຶ່ງ. ມັນຟັກແລ້ວ ແຕ່ວ່າມັນຍັງບໍ່ອອກ ອັນນັ້ນ ອັນນັ້ນ. ກໍມີແຕ່ວ່າ ອັນ ຖ້າໄດ້ຖົມທີ່ຖົມຫຍັງ ມື້ນີ້ກໍຍ້າຍເອົາລົງມາຢູ່ໃຕ້ພີ້ເນາະ ຍ້າຍຄອກມັນ ແລ້ວກໍ ອັນ ທາງ ອັນ ແມ່ຕູ້ເພິ່ນ ອັນ ແນະນຳໃຫ້ຊື້ເອົາສັງກະສີມາ ແລະ ທາງລ່າງ ອັນ ເພິ່ນໃຫ້ມີສັງກະສີ ເຮົາເຮັດຂັ້ນຄືວ່າຊີ້ເນາະ ບໍ່ໃຫ້ນ້ຳເຂົ້າແມ່ນບໍ່? ໂດຍ. ແລ້ວກະທາງລ່າງມັນເອົາຂີ້ແກບມາໃສ່ຫຼາຍໆ ເພິ່ນບອກ. ໂດຍ. ແຕ່ເອົາພຸ້ນແຫຼະ ແລ້ວ ແລ້ວກະຊິ ອັນ ໃຫ້ເພິ່ນຖົມທີ່ແລ້ວກ່ອນ ພີ່ນ້ອງເອີຍເນາະ. ທາງວາລະກະຊິ ອັນ ໄປເອົາຂີ້ແກບເອົາຫຍັງມາໃສ່ເນາະ. ໂດຍ. ຊິຊວນທາງອ້າຍແກ້ວ ໃຫຍ່ເດ້ ໃຫຍ່ຄັກ. ບໍ່ເປັນຫຍັງດອກ ມັນຖືກຕົວຜູ້ເນາະ. ນີ້ມີແຕ່ຮອຍເລັບຕົວຜູ້ຈິກເນາະ. ແມ່ນເດ້. ເອີ ນີ້ຈົນຊ້ຳມັນແຕະ ສົງໄສແບບວ່າໄລ່ອັນນີ້ກັນເນາະ. ໂດຍ. ພີ່ນ້ອງເອີຍ ມັນບໍ່ແມ່ນໄກ່ຕາຍພາກກັນນີ້. ແມ່ນ. ເພາະວ່າມັນບໍ່ໄດ້ເຫງົາບໍ່ໄດ້ຫຍັງເນາະ. ເປັນມັນຊິເຫງົາຫຍັງ ມື້ຄືນນີ້ຈັບເຂົ້າຄອກມັນກໍຍັງໄປຢູ່. ຖ້າເຮົາປ່ອຍມັນບໍ່ຈັບເຂົ້າຄອກຈະວ່າດີກວ່າ. ຈັກ ກໍຄິດວ່າມັນຊິບໍ່ຕາຍ. ໄກ່ມັນບໍ່ໄດ້ເຫງົາ. ໄປລູກ ໄປ ໄປ. ຫ້ຳກະເກືອແຫຼະພີ່ນ້ອງເອີຍ. ໂອ້ຍ ກິນຈົນອີ່ມ ກິນຈົນອີ່ມເນາະ. ໄກ່ກໍມາກິນນຳນີ້ ເຫັນບໍ່? ໄກ່ໃຜຫາງກຸ້ນໆນີ້? ໄກ່ເຂົາແມ່ເບີຍ. ບໍ່ ແມ່ນບໍ່? ໄກ່ເຂົາໝົດແລ້ວນີ້. ຫຶ ໄກ່ຜູ້ແດງນີ້ແມ່ນບໍ່? ໂຕນີ້ແຫຼະຈິກ. ເອີ ໂຕນີ້ບໍ່? ແມ່ນ ໂຕນີ້ແຫຼະ ເບິ່ງມັນຊອບຈິກອີ່ຫຼີຈົນ ພີ່ນ້ອງເອີຍ ນີ້ ໄກ່ຂ້ອຍຈົນຕາຍ. ໄກ່ຜູ້ເຈົ້າໄດ້ໂຕນີ້ເນາະ. ອັນນີ້ກໍໄກ່ຜູ້ຂ້ອຍ. ເອີ ໄກ່ຜູ້ເຈົ້າໂຕນີ້. ແມ່ນ. ໄກ່ໂຕແດງຫັ້ນເດ້ ໂຕນີ້ນີ້. ໂຕແດງຂອງ ໂຕຫາງ ໂຕເຫຼືອງໆຂອງໃຜ? ໂຕເຂົາຕັດຫາງນະຂອງເຂົາ. ເອີ ຂອງໃຜນະ ໂຕດຳໝອກນີ້? ໂຕດຳໆນະ ຂອງເຂົາ. ມັນໄກ່ເຈົ້າເອງພຸ້ນເນາະ ພຸ້ນ ໄກ່ສະຫວັນເອງພີ່ນ້ອງພຸ້ນ. ກິນອີ່ມແລ້ວມັນໄປພຸ້ນ ມັນໄປ ກິນອີ່ມແລ້ວໄປ. ອັນນີ້ມີແຕ່ໄກ່ເຂົາ ເຂົາບໍ່ໄດ້ເກືອ ເຂົາບໍ່ໄດ້ຢູ່. ອໍ ມີແຕ່ອາເບີຍ ອາເບີຍກະໃຫ້ເກືອເປັດກະບໍ່ເກືອ ລູກເປັດກະຊິຕາຍ. ອໍ ອາເບີຍກະບໍ່ເກືອ. ເອົາ ບາດນີ້ຈັກຊິວ່າຈັ່ງໃດ ເອົ້າ. ແມ່ເຂົາບໍ່ຢູ່ເນາະ. ເອີ ທາງແມ່ເພິ່ນບໍ່ຢູ່ເນາະ. ແມ່ນ ແມ່ເພິ່ນໄປເຮັດຫຍັງນະ? ໄປດຳນາ. ໄປດຳນາ. ພີ່ນ້ອງ ເຂົາຮ້ອງບອກມັນເກືອເປັດແດ່ວ່າ ມັນກໍນອນ. ລາວບໍ່ເກືອຊ້ຳຕິ? ບໍ່ເກືອ ເລີຍມັນກໍມາ. ໂອ້ ເບິ່ງມັນຈິກ. ນີ້ລອຍຈິກອີ່ຫຼີພີ່ນ້ອງເອີຍ. ຂຽວເບິດ. ນີ້ເນາະ ຕາຍ້ອນໂຕຜູ້. ນີ້ ຊ້ຳຄ່ອຍ. ນີ້ເນາະ. ແມ່ນ. ເອີ ໂອ້ຍ ໂດນຈິກ ໂດນເຕະ ໂດນຕ່ອຍອະເນາະ. ແມ່ນ. ພີ່ນ້ອງເອີຍ ນັ້ນແຫຼະໂຕຜູ້ໂຕນີ້ ຕາຍຈົນໄດ້ພີ່ນ້ອງ ແຍ່ແລ້ວບາດນີ້ເນາະ. ໄລ່ເຕະໄກ່ໄປຈົນຕາຍ. ກໍມີແຕ່ວ່າຕໍ່ໄປກໍຊິໃຫ້ເຮັດອັນປະຕູ ຫຼືເຮັດຄອກອັນຂັນໄວ້ເດີ ໂຕນີ້ເດີ. ຖ້າເຂົາມາອັນ ມາຍູ້ດິນແລ້ວກໍໃຫ້ເອົາດິນໂຕນີ້ໄປຖົມໂຕເດີ ເພາະເຮົາຈະບໍ່ໃຫ້ນ້ຳໄຫຼຜ່ານເດີ. ເຮົາຈະໃຫ້ເຂົາອັນດຸດດິນດັນໄວ້ ບໍ່ໃຫ້ມັນໄຫຼຜ່ານທາງນັ້ນ ມີແຕ່ ຜາກມັນຕາຍ ຜາກມັນຕ້ອງຈ່ອຍ ອັນນີ້ມັນບໍ່ໄດ້ຈ່ອຍ. ເບິ່ງມາປຶກຢູ່. ຕາຍລະ ເສຍດາຍໄດ້ໄກ່ສີຂາວນີ້ ຂ້ອຍມັກສີມັນ. ສີຂາວນີ້. ໂອ້ ນີ້ຕ້ອງໃສ່ກະທິເຍາະ ຕ້ອງຊື້ກະທິມາກ່ອງ. ຂ້ອຍເບິ່ງມັນຄູ່ມື້ໄກ່ໂຕນີ້ນະ. ຕາຍບໍ່ຕາຍຊ້ຳ ຕາຍຊ້ຳ. ສາວັນເພິ່ນຄິດຮອດໄກ່ພີ່ນ້ອງເອີຍ. ຄິດຮອດແຫຼະ. ເບິ່ງແຍງມັນຄູ່ມື້ເລີຍນະໂຕນີ້ຫະ. ໂອ້ ເບິ່ງຄູ່ມື້ແຫຼະ. ເກືອເຂົ້າຢ່າງດີເລີຍ. ໂດຍ ເບິ່ງນະ ອ້ວນອີ່ຫຼີ. ອ້ວນອີ່ຫຼີພີ່ນ້ອງເອີຍເນາະ. ແຍ່ແລ້ວພີ່ນ້ອງເອີຍເນາະ. ສາວັນເພິ່ນແພງຫຼາຍໄກ່ໂຕນີ້ພີ່ນ້ອງເອີຍ. ຂ້ອຍມັກໄກ່ສີຂາວເນາະ. ເນາະ. ເອົາ ສູ້ໆ ບໍ່ເປັນຫຍັງດອກ ເຮົາຍັງມີໄກ່ຫຼາຍຢູ່ເນາະ. ມັນກໍເປັນເລື່ອງທຳມະຊາດຂອງອັນໄກ່ພີ່ນ້ອງເອີຍ ຮອດມື້ຮອດຍາມເພິ່ນ ເພິ່ນກໍໄປແຫຼະເນາະ. ສູ້ໆ ເອົາ ເຮົາກໍລ້ຽງໂຕອັນນີ້ແຫຼະ ໂຕທີ່ຍັງເຫຼືອຢູ່ກໍດູແລມັນຢ່າງດີເດີບັດນີ້. ເພາະວ່າຖ້າເພິ່ນຖົມທີ່ຖົມຫຍັງແລ້ວ ເຮົາກໍຊິຍ້າຍຄອກໄປເລີຍ ແລ້ວກໍໃສ່ຕະໜ່າງຕະຫຍັງໄວ້ແລ້ວ. ແຕ່ທີ່ສຳຄັນກໍທັງອາເບີຍທັງຫຍັງໃສ່ຕະໜ່າງໄວ້ເດີບັດນີ້ເດີ. ມື້ນີ້ພາກັນຖົມທີ່ຖົມຫຍັງເດີ ຄັນເພິ່ນມາເດີ. ໂດຍ. ຖົມຄອງອັນນັ້ນແລ້ວກໍໃສ່ຕະໜ່າງເລີຍ ຄຳອັນນັ້ນກໍເລີຍ ບໍ່ ແບບວ່າບໍ່ໃຫ້ມັນລ່ວງຫາກັນໄດ້ໄກ່. ຊຸມເຈົ້າກໍດູແລເປັນຢ່າງດີເດີບັດນີ້ເດີ. ໂດຍ. ດຽວຊິບອກແນະນຳໃຫ້ ເພາະວ່າຂຶ້ນເຮືອນໃໝ່ອີ່ຫຍັງໃໝ່ແລ້ວ ມັນກະ ໄກ່ກະຕ້ອງຢູ່ຝັ່ງໃຜຝັ່ງມັນເນາະ. ເຮົາກໍດູແລແຕ່ໄກ່ເຮົາບັດນີ້ ບໍ່ໃຫ້ມັນລ່ວງຫາກັນໄດ້. ເຮົາມີຕະໜ່າງແຫຼະ ຖ້າມັນບິນຂ້າມໄປພຸ້ນ ເຮົາກໍຕັດປີກເອົາ. ໂດຍ ຂ້ອຍເສຍດາຍເດ້ ມັນຊື້ມັນຖືກໆເດ້ ແພງ. ກະຢ່າແຫຼະ ມັນບໍ່ເປັນຫຍັງດອກ ໄກ່ໂຕດຽວໜຶ່ງ. ບໍ່ເຫັນ ຂ້ອຍກໍຫາໂຕນີ້ນະ. ອັນນີ້ຫັ້ນໃດ? ເອີ ເສຍດາຍອີ່ຫຼີໄດ້ໄກ່ໂຕນີ້ ໄກ່ສີຂາວນີ້. ງາມ ມັນສູງ. ມັນສູງ ມັນອັນນັ້ນເນາະ. ແມ່ນ ມັນສູງ. ເອີ ແຕ່ມື້ນີ້ເຮົາອັນ ໄກ່ອັນຜູກແຂນ ເຮົາຊິຫາໂຕໃດ? ຈັກ ຍັງວ່າຍັງບໍ່ທັນໄດ້ໄປຖາມຢູ່. ໄປຫານຳເຂົາເດີ. ຂ້ອຍວ່າຈັກໜ້ອຍຊິຂຶ້ນໄປທາງໃນບ້ານ. ໄປຫາໄກ່ຜູກແຂນເດີ. ຄົນເລີຍ ບໍ່ບອກຄົນມາ ເພາະວ່າມື້ອື່ນໄດ໋ຂຶ້ນເຮືອນເນາະ. ໂດຍ. ມື້ອື່ນນີ້ຕຽມຕົວຢ່າງດີເລີຍ. ເອີ ແກ້ວກໍຊິໄປບອກທາງພຸ້ນແຫຼະ. ເອີ ບ່າວພອນຊິໄປສົ່ງ. ເອີ ບ່າວພອນຊິໄປສົ່ງ. ແມ່ນ ມັນໃກ້ນີ້ແຫຼະ ໄປຊິຍ່າງມັນກໍຍ່າງບໍ່ໄດ້ ກໍເລີຍ ປະມານ 5-6 ກິໂລເນາະ. ແມ່ນ ບ້ານເກົ່າພີ່ນ້ອງເອີຍ ບ້ານເກົ່າຊຸມເພິ່ນກໍໄກພໍສົມຄວນເນາະ. ກະຢ່າມັນເດີ. ມີແຕ່ວ່າລ້ຽງໂຕໃໝ່ ເພາະວ່າໂຕລູກເພິ່ນກຳລັງອອກຫຼາຍຢູ່ ໂຕດຳໂຕຫຍັງກຳລັງຟັກໄຂ່. ຂ້ອຍບໍ່ຢາກກິນມັນ. ຄືບໍ່ຢາກກິນມັນເລີຍ? ເອົາໄປຝັງໄປ. ຝັງກໍເສຍດາຍ. ເອົາ ສູ້ໆ ບໍ່ຕ້ອງກິນຫຍັງຫຼາຍດອກ. ພີ່ນ້ອງເອີຍ ສາວວັນຮູ້ສຶກເສຍໃຈແຮງເນາະ ກັບການທີ່ໄກ່ເພິ່ນຕາຍແບບບໍ່ຮູ້ສາເຫດ ແຕ່ວ່າສາເຫດແທ້ໆກໍຄືມັນຈິກກັນນະເນາະ ສັນນິຖານເບິ່ງເນາະ. ຂ້ອຍດຶງອອກໄກ່. ໂອ້ ເຈົ້າດຶງອອກເລີຍ? ຂ້ອຍດຶງອອກໄກ່ຜູ້ສີແດງ. ແຕ່ມັນຈິກມັນເຕະເລີຍໂຕນີ້. ໂດຍ. ໂອ້ຍ ແມ່ນແຫຼະ ສະຕາຍຍ້ອນໂຕນີ້ ບໍ່ຕ້ອງສັນນິຖານຫຍັງເລີຍ. ໂດຍ. ລອຍຊ້ຳດ່າງດຳເບິດພີ່ນ້ອງເອີຍເນາະ. ໂທ້ ສູ້ໆ ເນາະ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມາອັບເດດທາງສາວວັນເພິ່ນເນາະ ເຮັດວຽກເຮັດງານຍາມເຊົ້າໆ ແລ້ວກະຕື່ນມາກະເຫັນເປັດໄກ່ຕາຍເພິ່ນວ່າເນາະ ກະຖືວ່າເພິ່ນກະຮູ້ສຶກເສຍໃຈນຳໄກ່ເພິ່ນເນາະ. ໂອເຄ ບໍ່ມີຫຍັງຫຼາຍ ເຮົາກະຊິໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ເນາະ. ໄປຕິດຕາມຄລິບຕໍ່ໄປພີ່ນ້ອງ ວ່າຊິມີອີ່ຫຍັງເກີດຂຶ້ນອີກເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງ ບາຍບາຍ.